ສະບາຍດີທຸກຄົນ, ມື້ນີ້ເຮົາໄດ້ iPhone 14 Pro ສູນໄທມາຣີວິວໃຫ້ທຸກຄົນເບິ່ງເດີທຸກຄົນ. ໂຕນີ້ຈະເປັນສູນໄທເນາະ, ໃສ່ແລ້ວບິນໄດ້ເດີທຸກຄົນ. ເຄື່ອງເດີມໆເນາະ, ກັນນ້ຳກັນຝຸ່ນເນາະ. ດຽວເຂົ້າມາເບິ່ງຕາມກັນເລີຍ. ໂຕນີ້ຈະເປັນສູນໄທເດີທຸກຄົນ, ສູນໄທເນາະ, ຕັ້ງແຕ່ iPhone 14 ຂຶ້ນໄປຈະເປັນ ZP ເດີ. ນີ້ ເຫັນບໍ່? ໂຕນີ້ເຄື່ອງເດີມໆເນາະ, ກັນນ້ຳກັນຝຸ່ນ 100% ເດີທຸກຄົນເດີ, ຄວາມຈຳ 128 ກິກເນາະ. ເບິ່ງແບັດເຕີຣີນຳກັນເລີຍ. ໂຕນີ້ແບັດເຕີຣີ 85 ສາມາດສະແກນໃບໜ້າອະໄລທຳໄມໄດ້ປົກກະຕິເດີ. ນີ້ ດຽວຈະສະແກນໃຫ້ເບິ່ງເນາະ ວ່າສະແກນໄດ້ປົກກະຕິບໍ່ເນາະ. ເຫັນບໍ່? ສາມາດສະແກນໄດ້ທຸກຢ່າງເລີຍທຸກຄົນເດີ, ບໍ່ມີບັນຫາເນາະ. ເປີດທູໂທນໄດ້ປົກກະຕິເລີຍນີ້, ເປີດທູໂທນໄດ້ ແລ້ວກໍກົດໝາຍເລກກໍມີໄດ້ປົກກະຕິ. ສາມາດເຮັດ eSIM ໄດ້ເດີ ສູນໄທເນາະ. ນີ້ ແລ້ວເຮົາມາເບິ່ງເນາະ ໂຕນີ້ເນາະ ວິທີການຖ່າຍຮູບເນາະ. ນີ້ ສາມາດຄູນໄດ້ຮອດຄູນ 15 ເລີຍທຸກຄົນ. ແລະ ສ່ວນໂໝດວິດີໂອເນາະ ສາມາດຄູນໄດ້ຮອດຄູນ 9 ເນາະ. ຖືວ່າຍັງງາມແຮງເດີທຸກຄົນເດີ. ລອງສົນໃຈລອງຕິດຕໍ່ເຂົ້າມາເບິ່ງເນາະ. ໂຕນີ້ປ່ອຍອອກພຽງ 11,800,000 ເນາະ. ງາມໆ.